ການສະໜັບສະໜູນຂອງມູນນິທິເກື້ອຝັນເດັກ ມີປະໂຫຍດແນວໃດຕໍ່ການຈັດການຮຽນການສອນແບບຮຽນວິຊາການເນາະ? ຂໍຜ່ານຄວາມຄິດເຫັນແຕ່ລະຄວາມຄິດເຫັນເນາະ. ໜຶ່ງ ເຮັດໃຫ້ການຮຽນການສອນນີ້ດີຂຶ້ນ, ເຮັດໃຫ້ໂຮງຮຽນນີ້ກ້າວໄປສູ່ໂຮງຮຽນຄຸນນະພາບ, ເຮັດໃຫ້ຄູພາຍໃນເມືອງໄດ້ແລກປ່ຽນຄວາມຄິດຄວາມເຫັນ ແລະ ແກ້ໄຂຂໍ້ຄົງຄ້າງ, ສ້າງໂອກາດໃຫ້ຄູ ແລະ ນັກຮຽນໄດ້ ສ້າງໂອກາດໃຫ້ຄູ ແລະ ນັກຮຽນໄດ້ວິທີການຮຽນຮູ້ແບບໃໝ່, ໃຫ້ນັກຮຽນໄດ້ຮັບທຶນການສຶກສາ, ສ້າງສະພາບແວດລ້ອມທີ່ດີຂອງໂຮງຮຽນ, ເຮັດໃຫ້ນັກຮຽນມີຄວາມສະດວກຕໍ່ການຮຽນ ແລະ ທີ່ຢູ່ອາໄສ ຫໍພັກ ໃນວົງເລັບ. ນັກຮຽນ ແລະ ຄູມີມະນຸດສຳພັນທີ່ດີຕໍ່ກັນ, ໄດ້ບົດຮຽນໄປປະຕິບັດຕົວຈິງ, ສົ່ງເສີມໃຫ້ຄູມີປະສົບການໃນການສິດສອນທີ່ເອົານັກຮຽນເປັນໃຈກາງຫຼາຍຂຶ້ນຕື່ມ, ເຮັດໃຫ້ໂຮງຮຽນມີການພັດທະນາໃນການຮຽນຮູ້ອັນໃໝ່, ເຮັດໃຫ້ແຜນຍຸດທະສາດຂອງກະຊວງສຶກສາຖືກຈັດຕັ້ງປະຕິບັດເປັນຮູບປະທຳຕົວຈິງຂຶ້ນ. ຂໍ້ສະເໜີແນະ ສະໜອງອຸປະກອນການຮຽນທີ່ໂຮງຮຽນຫາບໍ່ໄດ້, ສະເໜີໃຫ້ໂຄງການມູນນິທິໃກ້ຊິດຕິດແທດໃຫ້ຫຼາຍເທົ່າທີ່ຈະຫຼາຍໄດ້, ສະໜອງທຶນໃຫ້ໂຮງຮຽນ, ສະໜອງທຶນປຸກສ້າງໂຮງຮຽນ ແລະ ຫໍພັກຂອງນັກຮຽນ, ໃຫ້ມູນນິທິນຳເອົາຄວາມຮູ້ໃໝ່ໆເຂົ້າມາເຜີຍແຜ່ໃຫ້ແຕ່ລະໂຮງຮຽນໃຫ້ຫຼາຍຂຶ້ນຕື່ມ ແລະ ເປັນປະຈຳ. ໃຫ້ມູນນິທິຈັດກິດຈະກຳທັດສະນະແລກປ່ຽນບົດຮຽນໃນຕ່າງເມືອງຕ່າງແຂວງອີກຕື່ມ. ສະເໜີສະໜອງຫ້ອງຄອມພິວເຕີ ຫໍພັກ ໃຫ້ໂຮງຮຽນທີ່ຍັງບໍ່ທັນມີ, ເພາະນັກຮຽນຍັງລໍຖ້າ, ຄູຍັງຄອງຄອຍຢູ່. ຂໍຂອບໃຈລ່ວງໜ້າ, ຂໍຂອບໃຈລ່ວງໜ້ານຳມູນນິທິຫຼາຍໆ. ไม่แน่จริงพอนะ ไม่แน่จริงนี่ใส่ชื่อโรงเรียนมาเลย ว่าโรงเรียนไหนที่คอคอยเนี่ยนะ ค่ะ กลุ่มสุดท้ายค่ะ เรื่องเวทีถอดบทเรียน เชิญค่ะ อาจารย์เทียนชัย เชิญค่ะ